ດຽວນີ້ພວກເຮົາໄດ້ເລີ່ມຕົ້ນໂຄງການ Career Ladder ຖ້າພາສາລາວແມ່ນເຮົາຮ້ອງວ່າເປັນຂັ້ນບັນໄດສາຍອາຊີບ, ແຜນສືບທອດຕຳແໜ່ງ ແລະ ການແນວທາງສາຍອາຊີບ ໂດຍການປະສານການຝຶກອົບຮົມໃຫ້ແຕ່ລະຕຳແໜ່ງ. ຍຸດທະສາດນີ້ຈະຊ່ວຍຍົກລະດັບທັກສະຂອງພະນັກງານຂອງພວກເຮົາ ເພື່ອກຽມຄວາມພ້ອມສຳລັບຕຳແໜ່ງໃນອະນາຄົດ. ພວກເຮົາເສີມສ້າງສະພາບແວດລ້ອມການເຮັດວຽກທີ່ດີ ໂດຍມີຈຸດສຸມຢູ່ທີ່ຄວາມປອດໄພ, ຢູ່ດີກິນດີຂອງພະນັກງານຂອງພວກເຮົາ, ການມີສ່ວນຮ່ວມ ແລະ ການພັດທະນາຢ່າງຕໍ່ເນື່ອງ ທີ່ສອດຄ່ອງກັບມາດຕະຖານສາກົນ ISO 45001. ພ້ອມດຽວກັນນັ້ນ, ພວກເຮົາຍັງໄດ້ຈັດໃຫ້ມີການຝຶກອົບຮົມ. ສິ່ງທີ່ພວກເຮົາຮ້ອງນຳກັນແມ່ນຝຶກອົບຮົມເພື່ອທຳຄວາມເຂົ້າໃຈເລື່ອງຂ້າມວັດທະນະທຳສຳລັບພະນັກງານ. ອັນນີ້ເພື່ອກະກຽມພະນັກງານຂອງເຮົາ ບໍ່ວ່າຊິມາແຕ່ຊາດໃດ, ເວົ້າເລື່ອງການຮ່ວມມືກັນໃນການເຮັດວຽກໃຫ້ດີຂຶ້ນກວ່າເກົ່າ. ວັດທະນະທຳຂອງພວກເຮົາແມ່ນເນັ້ນໃສ່ຄ່ານິຍົມແປດປະການ, ເຊິ່ງລວມມີຄວາມຊື່ສັດ, ຄວາມປອດໄພ, ຄວາມເຄົາລົບນັບຖືເຊິ່ງກັນແລະກັນ, ການມີສ່ວນຮ່ວມ, ເສີມສ້າງທ່າແຮງຂອງພະນັກງານ, ຄວາມຍືນຍົງ, ຄວາມມີປະສິດທິພາບ ແລະ ຄວາມເປັນເລີດ. ຄ່ານິຍົມເຫຼົ່ານີ້ແມ່ນພື້ນຖານການສ້າງ ແລະ ສົ່ງເສີມພຶດຕິກຳທີ່ດີ ແລະ ການເຮັດວຽກຮ່ວມກັນ ແລະ ການຮຽນຮູ້ແບບຕໍ່ເນື່ອງ, ພ້ອມທັງສ້າງຄວາມຮັບຜິດຊອບ ແລະ ຄວາມເຂັ້ມແຂງໃຫ້ແກ່ອົງກອນຂອງພວກເຮົາ, ເພື່ອໃຫ້ນ້ຳເທີນຂອງພວກເຮົາບັນລຸພາລະກິດໃນການຜະລິດໄຟຟ້າຢ່າງໝັ້ນຄົງ ແລະ ຍືນຍົງ, ເປັນຕົ້ນແບບໃນອຸດສາຫະກຳໄຟຟ້າຜະລິດນ້ຳ.